ບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ, ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ, ກໍຍິນດີເຂົ້າສູ່ຊ່ອງຂອງສະໜຸກສາວລາວເຮົາຄືເກົ່າອີກແລ້ວເນາະ. ໂດຍມື້ນີ້ກໍມາພົບມາພໍ້ທາງຊ່ອງສະໜຸກສາວລາວນີ້ ກະໄດ້ເດີນທາງມາຫາທາງພໍ່ຕູ້ກ່ອນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກະຫຼັງຈາກສາວນົກກໍຍັງບໍ່ໄດ້ມາຫາເພິ່ນກໍດົນພໍສົມຄວນ ພໍ່ແມ່ພີ່ນ້ອງ, ແຕ່ມາມື້ນີ້ກະເຮືອນລົດເພິ່ນແລ້ວເປັນທີ່ຮຽບຮ້ອຍແລ້ວໄດ໋ ພໍ່ແມ່ພີ່ນ້ອງເອີຍເນາະ. ກະກ່ອນອື່ນກະຢ່າລືມກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ທາງສະໜຸກແດ່ເດີເນາະ. ສິ່ງສຳຄັນກະຢ່າລືມເບິ່ງໂຄສະນາໃຫ້ທາງສະໜຸກແດ່ເນາະ, ກໍເພື່ອມີກຳລັງຈິດກຳລັງໃຈໄດ້ເຮັດຄລິບຕໍ່ໆໄປ ພໍ່ແມ່ພີ່ນ້ອງເອີຍເນາະ. ມາບັດນີ້ກະແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ, ຍັງແຕ່ເທພື້ນຢ່າງດຽວເນາະ ກັບໂບກ ພໍ່ແມ່ພີ່ນ້ອງເອີຍ. ລໍຖ້າແຕ່ລົດມາໃນເລັວໆນີ້ ພໍ່ແມ່ພີ່ນ້ອງເນາະ. ລົດກັບເມໂຕເລີຍຢ່າມາກ່ອນກັນກໍວ່າໄດ້ ຫຼືວ່າລຸ້ນຕໍ່ໄປເນາະ ພໍ່ແມ່ພີ່ນ້ອງເນາະ. ສະບາຍດີເດີເນາະ, ຖ້າສະໜຸກວ່າຜິດພາດປະການໃດກໍຂໍໂທດຂໍອະໄພ, ບໍ່ວ່າຈະເປັນທາງ FC ເກົ່າ ຫຼືວ່າ FC ໃໝ່ເນາະ, ທາງສະໜຸກກໍຂໍໂທດຂໍອະໄພຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ເພີ່ມເຕີມກໍຄືມາຫາພໍ່ຕູ້ກ່ອນເນາະ. ກໍມື້ນີ້ທາງສະໜຸກກໍໄດ້ເດີນທາງມາກັບທີມງານຄືເກົ່າເດີເນາະ. ຄືກັບໄປນີ້ກໍໄດ້ປາໂມງມາກິນ ພໍ່ແມ່ພີ່ນ້ອງເອີຍ. ທາງເຮືອນທາງຊານເພິ່ນມາໂມງສຸກຍາມນີ້ເນາະ, ຫຼົ່ນເພິ່ນກໍມາເກັບໄວ້ຢູ່ລໍ, ເພິ່ນກໍມາປັນໃຫ້ທາງທີມງານເມືອກິນກັບເຂົ້າ ຫຼືວ່າ ຈັກຢູ່ວ່າຊາວຊັດນະພັງ ເຂົາກໍຮູ້ຈັກຢູ່ຫາກ ແຕ່ວ່າໂຕເຈົ້າຕົກລົງຢູ່ກັບຊາວຊັດຫັ້ນນະ. ບັດນີ້ຜູ້ສາວຜູ້ອັນຢູ່ທ່ານີ້ເນາະ, ຂ້ອຍກໍຕົກລົງວ່າຊິໄປແລ້ວມື້ນັ້ນ ຄືຂ້ອຍເວົ້າສູ່ໝູ່ເຈົ້າຟັງ. ມື້ເຊົ້າມາແລ້ວມື້ບຸນນະ ຂ້ອຍຊິໄປໄດ້ ໄປຫາເຈົ້າບັດນີ້ ໄປ ບໍ່ຕ້ອງມາກໍໄດ້ ຂ້ອຍຮູ້ຈັກເຈົ້າແລ້ວ. ເອົາເຮັດຈັກແນວໃດ ຂ້ອຍເບິ່ງຄລິບເຈົ້ານັ້ນກັບຊາວຊັດນັ້ນ. ຖ້າແຕ່ມື້ມັນຊິບໍ່ມາ ກໍພໍດີຊິຂຶ້ນໄປ ແຕ່ມັນຊິເປັນເລື່ອງເປັນລາວກັບຂ້ອຍ ບໍ່ມາກໍໄດ້ວ່າຊັ້ນນະ. ເອົາແລ້ວ ເອົາແລ້ວ ແລ້ວເພິ່ນເວົ້າແນວນີ້ບໍ? ບໍ່ໄດ໋ ຂ້ອຍກະແຕ່ກ່ອນຂ້ອຍກໍບໍ່ທັນເບິ່ງ ມື້ນັ້ນລູກຂ້ອຍແລ້ວ ເຂົາມີອັນນັ້ນ ແລ້ວເຂົາເບິ່ງຄລິບເຈົ້ານະ ເບິ່ງເບິດຕັ້ງແຕ່ຜູ້ນັ້ນຜູ້ນັ້ນຜ່ານມານະ ຜູ້ນັ້ນຍັງວ່າມັນຂາດໄປແລ້ວລາວ. ເຈົ້າ ຜູ້ໃໝ່ນີ້ນາ ເຂົາວ່າ ເອົາແລ້ວ ຂ້ອຍຈັ່ງວ່າ ຊ່າງມັນຊ່າງໄວ້ ລາວຂາດໄປນີ້ນາ ຂ້ອຍຈັ່ງວ່າ ໂອ້ຍ ເຂົາລາວວ່າພໍ່ໃຫຍ່ນີ້ກັບເອື້ອຍສັ້ນນີ້ ໃຈມັກກັນເນາະ ນັ້ນນະເນາະ. ເຂົາເວົ້າປະມານນັ້ນແຫຼະ ເຂົາເບິ່ງ ມັກກັນ ກໍວ່າແມ່ນນະ. ຊີ້ດອກ ຂ້ອຍຈັ່ງວ່າ ໂອ້ຍ ວ່າ ເອົາແລ້ວ ຫຼຸດໂລຍໄປແລ້ວບັດນີ້ແຫຼະ. ອັນຄືກັນກັບນ້ອງຊາຍຂ້ອຍນັ້ນ ອັນນັ້ນຍັງວ່າຄົນເຮົາເອງຢັ້ງຢືນເດ້. ໄປກໍຊິໄດ້ຢູ່ນັ້ນ ເພາະວ່າຢັ້ງຢືນ ແລະມັນກໍບອກຂ້ອຍວ່າ ຜູ້ໜຶ່ງຫັ້ນແມ່ຮ້າງບໍ່ມີລູກ ອ້າຍເອີຍ ວ່າຊັ້ນ ຕຸ້ຍ ຄົນນັ້ນອາຍຸ 30 ນີ້ແຫຼະ. ຂ້ອຍເບິ່ງນັ້ນກັບອັນປ້າບຸນໂຮມບ່ອນນັ້ນ ເຈົ້າອັນທີ່ຕິດຕາມກັນໄປຫັ້ນ ມັນໄຄກວ່າຜູ້ນັ້ນແດ່ ວ່າຊັ້ນນະ. ມັນອ່ອນກວ່າຜູ້ນັ້ນ ວ່າຊັ້ນນະ ນ້ອງຊາຍເວົ້ານະ. ຜູ້ນັ້ນນະມີ ຜູ້ໜຶ່ງນະມີລູກໜຶ່ງ ລູກຫາກໃຫຍ່ແລ້ວ. ໂອ້ ເປັນບ່າວແລ້ວວ່າຊັ້ນ ມັນໄປ ເຈົ້າ ໄປທຳງານວ່າຊັ້ນ ຜູ້ນັ້ນນະ. ເຈົ້າຫາກໃຫ້ເຈົ້າມາຊະກ່ອນ. ເຈົ້າວ່າຊິຕ້ອງການກັບໃຜແລ້ວຈັ່ງວ່າກັນ. ບໍ່ເຮີ້ຍວ່າ ຂ້ອຍກໍເລີຍຖາມ ບໍ່ເຮີ້ຍ ເລື່ອງຮີດຄອງສອງປະການ ເອົ້າ ເຈົ້າກໍຄືວ່າມາເອົາສອງສາມແລ່ນຢູ່ແຖວສາລະວັນນີ້. ໂອ້ ມັນບໍ່ຮີດຄືໄທເຮົາພຸ້ນໃດ໋ອ້າຍເອີຍ ວ່າຊັ້ນນະ. ຮີດເຂົານັ້ນ ກິນກໍບໍ່ແມ່ນວ່າຊິເປັນງົວເປັນຄວາຍເປັນອັນນັ້ນໃດ໋ ແບ້ກໍໄດ້ ໝູກໍໄດ້ ມັນວ່າຊັ້ນນະ. ອໍ ກິນງ່າຍເນາະພໍ່ໃຫຍ່ເນາະ. ງ່າຍອີ່ຫຼີນະ ຂ້ອຍເອົາຈັກຄົນແລ້ວມາແຕ່ ຄົນສາລະວັນແລ້ວບໍ່ພໍ່ໃຫຍ່? ຮະ? ຄົນສາລະວັນແລ້ວພໍ່ໃຫຍ່? ໂອ້ ໂອ້ ອັນນີ້ກໍສາລະວັນຄືກັນ. ໂອ້ ຂ້ອຍເອົານີ້ເດີນີ້ ເອົາຕຳບິດກໍແມ່ນນາງເຮງນີ້. ກະໝູໂຕໜຶ່ງກັບແບ້ໂຕໜຶ່ງ. ກະເສຍໃຫ້ໂລດ ໝູກະລ້ານໜຶ່ງ ແບ້ກະລ້ານໜຶ່ງ. ຄ່າດອງມັນກະ 10 ລ້ານ ເປັນ 12 ລ້ານນະ. ຄ່າເຮືອນມັນອີກແມ່ນບໍ່ ລ້ານໜຶ່ງ. ບັດນີ້ຄ່າເສື່ອນອນມັນ ມັນບົງເອົາເສື່ອນອນເອົານຳຫວຽດນຳມາອີກກະລ້ານໜຶ່ງ ເປັນ 14 ລ້ານ. ເບິດເທົ່ານັ້ນ. ອໍ ໂຕ ໄລ່ເຖິງຄ່າລົດຄ່າຫຍັງ ຈ້າງລົດ ເອົາລົດບັກແພນີ້ໄປອີກ ກໍບໍ່ຮອດ 20 ລ້ານຊ້ຳ. ມັນຍັງດີຢູ່ໃດ໋. ຄັນແທ້ເຮົານີ້ງົວຄວາຍຄຳ ເອົາກູ ຕັ້ງເທົ່າໃດລ້ານ ບັກເທື່ອນີ້ຕົກເປັນ 150 160 ລ້ານບໍ່ໄດ້ພໍ່ໃຫຍ່. ຄືກັນກັບອັນ ຄຳນີ້ບາດໜຶ່ງເທົ່າໃດກໍພໍ່ໃຫຍ່? 50,000 ໄດ໋ພໍ່ໃຫຍ່. 50,000 ກວ່າແລ້ວເດ້. ໂອ້ ນີ້ນະ. ໃຫ້ມັນລົດ ມັນຫຼາຍ ຫຼາຍແນວໂພດເຮົານີ້. ມັນຫຼາຍ ຫຼາຍໂພດແລ້ວ ແຕ່ເຮົາມັນເຫຼືອໂພດແລ້ວ ເຫຼືອຮອດຄ່າດອງ. ສ່ຳຂາຍຄົນນະພໍ່ໃຫຍ່ເນາະ. ຊ່ຳ ໂອ້ຍ ບໍ່ວ່າຊ່ຳແລ້ວ ຕັ້ງຂາຍຄົນໂລດ. ນັ້ນ ວ່າຊິໄປເວົ້າອັນນັ້ນພຽງແຕ່ເຮົານີ້ມັນເຫຼືອລົ້ນພົ້ນປະມານໂພດ. ຫຼາຍໂພດ ຢ່າຊະ ຂ້ອຍຈັ່ງວ່າຟັງເບິ່ງ ຄັນວ່າຊິ ເຈົ້າຊິພາໄປອັນຫາຕູ້ພາຍກະ ມື້ອື່ນນີ້ຄາ ມື້ອື່ນນີ້ບໍ່ໄດ້ໄປ. ກິນດອງເຂົາໃນບ້ານນີ້ກະສອງນີ້. ເຈົ້າ ບ້ານນີ້ ບ້ານໜອງໄຮກະ ດອງໜຶ່ງນີ້ ບ້ານຕາດອງເພິ່ນກໍດອງໜຶ່ງ ສີ່ ຫ້າ ຫົວຄຳ ຫົກ ຫ້ວຍເມົາ. ເຈົ້າ. ຫົກບ່ອນນີ້ມື້ອື່ນນີ້. ເຈົ້າ. ຫາກແຕ່ໃນບ້ານນີ້ບໍ່ມີດອກ ໄກຫັ້ນມີແຕ່ຊ່ອງເບິດ ສີ່ຊ່ອງ ຫາກແຕ່ວ່າບໍ່ໄດ້ໄປກໍຊິພາກເອົາອັນນັ້ນ ບ່ອນນັ້ນ ອັນນັ້ນໄຄແດ່ ຢ່າມັນ ເນາະພໍ່ໃຫຍ່. ອັນນີ້ພໍ່ໃຫຍ່ເຮັດແລ້ວແລ້ວບໍ່ ບັດນີ້ພໍ່ໃຫຍ່? ແລ້ວ ຮຽບຮ້ອຍແລ້ວບໍ່? ມຸງແລ້ວແລ້ວ. ໂອ້ ກໍກໍແລ້ວໝົດແລ້ວໃດ໋. ເອົ້າ. ເອີ ໂອ້ ມື້ອື່ນນີ້ລະ. ເຈົ້າ. ຊິຈ້າງບັກນັ້ນແຫຼະ. ເອີ ຈ້າງໃຫ້ຫຍັງພໍ່ໃຫຍ່? ມາຂຸດດິນໂຕນີ້ແຫຼະ ທຸບເຂົ້າໄປໃຫ້ ທຸບໄປຄູນນັ້ນ. ໂອ້ ແບບເຮົາໄປຄູນໃຫ້ມັນສູງ. ເອີ ໃຫ້ມັນສູງ ບໍ່ໃຫ້ນ້ຳເຂົ້າເນາະ. ເອີ ຢ້ານ ໂອ້ ຄັກໆໆ ນ້ຳເຂົ້າ ບັດນີ້ຄູນແລ້ວ ບັດນີ້ແມ່ນບໍ່? ແມ່ນລະ. ແລ້ວຊິສັ່ງເອົາຊາຍກັບອັນນັ້ນນະ ກັບຫີນນັ້ນ ມາອີກລົດໜຶ່ງ. ເອີ ແລ້ວຊິໃຫ້ເຂົາປູໃຫ້ບັດນີ້. ອໍ ໂຕເທຄອນກຣີດພໍ່ໃຫຍ່. ເອີ ປູທັງພື້ນມັນນັ້ນແຫຼະ ເພາະມັນເຂົ້າມັນອັນນັ້ນແຫຼະ. ແມ່ນແລ້ວພໍ່ໃຫຍ່. ໃຫ້ເດັກນ້ອຍອັນນັ້ນແຫຼະເຮັດ. ລົດກໍຍັງບໍ່ໄດ້ງ່າຍປານໃດດອກ. ເບິດເດືອນນີ້ພຸ້ນໃດຈັ່ງຊິໄດ້ມາໄດ໋. ລົດຍັງຢູ່ສວນພຸ້ນໃດ໋ ແຕ່ນີ້ນະ. ຫຼານພຸ້ນເອົານັ້ນ. ເຂົາໃຊ້ງານຢູ່ບໍ່ພໍ່ໃຫຍ່ ລົດນັ້ນນະ? ເອົ້າ ເຂົາຊື້ແຕ່ເຫິງເຕີບແລ້ວລົດ. ໂອ້ ເຂົາກໍແລ່ນຢູ່ກຸງເທບພຸ້ນແຫຼະເນາະ ແລ່ນຢູ່ໄທພຸ້ນແຫຼະເນາະ. ເຂົາຊິມາປ່ຽນມາຫຍັງ ພຽງວ່າຂາຍຊະ ມັນຍາກລະ ຂາຍແລ້ວມາຊື້ໃຫ້ກູຢູ່ພີ້ວ່າ. ໂອ້ ແມ່ນຄວາມເຈົ້າແຫຼະພໍ່ໃຫຍ່. ເອີ ມັນຈະບໍ່ເສຍຫຍັງວ່າ. ຂາຍມັນກໍບໍ່ໄດ້ຊ່ຳເກົ່າໄດ໋ນຳບ່າວເຂົາ ບໍ່ໄດ້ກໍຕາມມັນ ເພື່ອສູຊິເສຍພາສີບໍ່ຫຍັງ ມັນກໍຊິຊ່ຳກັນກັບຫຍັງ ແມ່ນແຫຼະ. ຖ້າວ່າລົດນີ້ມີຄົບເບິດໜັງສືຢູ່ບ້ານເຂົາມາກໍຕ້ອງເປັນທະບຽນຂອງລາວໄດ໋ບາດນີ້ເດ້. ອັນນັ້ນແຫຼະ ມັນໄດ້ເສຍພາສີໃໝ່ ມັນຈັ່ງຍາກນະ. ແມ່ນແລ້ວພໍ່ໃຫຍ່. ຫາກແຕ່ວ່າຕົກລົງມາເອົາມາແລ້ວ ມື້ອ້າຍມັນບັກແອນັ້ນ ລູກເອື້ອຍຕົວເອງນັ້ນ ໃຫ້ໄດ້ຖຽງເຂົາຫັ້ນນີ້. ເອີ ຖຽງຕົວນັ້ນ ຖຽງໃກ້ກັນເນາະພໍ່ໃຫຍ່ເນາະ. ໂອ້ ຊິເອົາມາໃຫ້ ໂອ້ ແລະເງິນກໍບໍ່ໄດ້ເອົາຫຼາຍດອກນຳເຂົານະ. ເດີພໍ່ໃຫຍ່ ຫຼານຊິຂໍຖາມແດ່ພໍ່ໃຫຍ່ ສະຫຼຸບແລ້ວເບິດຈັກລ້ານພໍ່ໃຫຍ່ບາດນີ້? ຈັກແຫຼະ ຍັງບໍ່ທັນໄລ່ເບິ່ງໄດ້ ນີ້ກໍຫຼາຍເຕີບແລ້ວໃດ໋ ມີຫຼາຍ 3-4 ລ້ານ. ໂອ້ ແຕ່ເສຍໄປແລ້ວນີ້ ແຕ່ອັນນັ້ນເດ້ ແຕ່ເສົາແມ່ນບໍ່? ເສົາແລ້ວກໍປູນຫ້າສອບ ອັນບລັອກຫັ້ນ ຄືວ່າ 200 ບໍ່ເທົ່າໃດ. ເດີເນາະພໍ່ໃຫຍ່ເນາະ ນັບແຕ່ບລັອກ ຊາຍນັ້ນກໍເຄິ່ງ. ເອີ ໄມ້ສີຂາວ ໄມ້ສີຍົວ ສັງກະສອກ. ເອີ ຍັງບໍ່ທັນໄລ່ອັນນີ້ນັ້ນ. ຫຼານວ່າ ບໍ່ພໍ ພໍ່ໃຫຍ່ ຫຼານແນມເບິ່ງນີ້ ເພື່ອເຖິງຈ້າງນະ ມີຢູ່ 15 ລ້ານເນາະພໍ່ໃຫຍ່ເນາະ ຮອດບໍ່ພໍ່ໃຫຍ່? ພຸ້ນແລ້ວ. ກໍເພື່ອມັນແລ້ວອີ່ຫຼີນະ. ແມ່ນ ມັນຈັບບໍ່ທັນແລ້ວໄດ໋ນີ້. ຊິປູພື້ນປູຫຍັງອີກຂ້າງແນ່ນີ້. ໂອ້ ເຈົ້າ ເຈົ້າ. ໂອ້ ເຮັດຈົບເຈືອນາ ຄັນເຮັດແລ້ວມັນອັນນັ້ນ. ແມ່ນແລ້ວ ງາມແລ້ວ. ປະຕູບັດນີ້ອີກບັດນີ້ ງາມ. ກໍຊິໄປຊື້ເຫຼັກມາ ມາໃຫ້ເຂົາຈອດບັດນີ້. ໂອ້ ເຮັດປະຕູອັດບັດນີ້ນະ ສອງບານນະ. ອັດເຂົ້າໃສ່ກັນ ເຮົາໃສ່ກະແຈ. ໂອ້ ຊີ້ດອກ ແລະ ບໍ່ໄດ້ໃສ່ ບໍ່ໄດ້ກໍ່ບລັອກໄດ໋ທາງໜ້ານີ້ ທາງລົດເຂົານີ້. ເຮັດປະຕູເອົາເນາະພໍ່ໃຫຍ່ເນາະ. ຊິເອົາເຫຼັກນະ ເຫຼັກເປັນນິ້ວ ເປັນນິ້ວນີ້ ມາໃຫ້ເຂົາຈອດ ນິດ ນິ້ວນ້ອຍໆນະ ຊ່ຳໃນມື ໃນມືນີ້. ໂດຍ ໂດຍ ພໍ່ໃຫຍ່. ເອີ ແທກເອົາພໍດີນັ້ນ. ຈອດໂລດ ເພິ່ນເຮັດເປັນແນວນັ້ນນະ. ນັ້ນແຫຼະ ຈັ່ງວ່າໂທແລ້ວກໍເອົາອັນເປີດກ້ອງໃຫ້ຫຼານນະເບິ່ງ. ໂອ້ ໂອ້ ເຮັດແລ້ວແຫຼະເນາະ. ເອີ ແລ້ວແຫຼະໃດ໋ ວ່າໝູ່ໂຕໃຫ້ຮ້ອນໃຈຈັກໜ່ອຍກັບຕົວເອງ. ເອີ ແຕ່ວ່າເງິນຫັ້ນໃຫ້ມາທີຫຼັງກໍໄດ້ດອກ ເຂົາວ່າເດືອນ 9 ເງິນ. ໂອ້ ໂອ້ ເງິນນະເດືອນ 9 ພໍດີແລ້ວບັກທຸລຽນຈັ່ງຊິໄດ້ສົ່ງມາໃຫ້ໝໍເງິນ. ຊິມາໃຫ້ພ້ອມມາລົດນີ້ນະ ໃຫ້ພ້ອມນີ້ຊິໃຫ້ກະກ່ອນ 100,000 ເຂົາວ່ານະ. ບໍ່ໄດ້ມາຊື້ຢູ່ຊື້ກິນໂຍ ບໍ່ໃຫ້ກໍບໍ່ໄດ້ເດີເຕັງ ເບິດເງິນແລ້ວຍັງກໍບໍ່ຫຼາຍນີ້ວ່າ. ແຕ່ວ່າຈະໂອນອອກກໍມັນບໍ່ເບິດກຳນົດໄປ. ມື້ນີ້ກໍເຂົ້າໄປແວ່ໄດ້ບັດນີ້. ໂອ້ ແວ່ບ່ອນອັນພາກນັ້ນ. ເຈົ້າ. ໃຫ້ໃນກໍວ່າຈັກ 50,000 ບໍ່ໄດ້ໄດ໋ລາວວ່າ ເຈົ້າເອົາໄປລະ 50,000 ແຫຼະ ກີ້ນີ້ກໍດີ. ຜູ້ໃດພໍ່ໃຫຍ່? ຮະ? ອັນໃດເກາະ? ເງິນ ວ່າເງິນພາກນັ້ນ. ໂອ້ ເອົາຫວ່າງນີ້ແຫຼະ ເອົາຫວ່າງໄປກັບທິດອ່ອງນີ້. ຂຶ້ນໄປບ້ານຊັບນີ້ ເອົາ 50,000. ວັນນີ້ລະໄປ ມື້ນີ້ກໍແວ່ເຂົ້າໄປອີກບັດນີ້. ໂອ້ຍ ລາວພໍ່ໃຫຍ່ນີ້ມາອີກແລ້ວເນາະ. ເອົາແລ້ວ ບໍ່ມາໄດ້ວ່າມັນບໍ່ມີເງິນແຫຼະ. ແມ່ນຫຍັງພໍ່ໃຫຍ່? ໂອ້ ບໍ່ໄດ້ດອກພໍ່ໃຫຍ່ເອີຍ ບໍ່ໄດ້. ພໍ່ໃຫຍ່ໄປຮ້ານທອງບໍ່ມື້ເຊົ້ານີ້ບໍ່? ໄປເລາະຮ້ານທອງນຳບໍ່ພໍ່ໃຫຍ່? ເອີ ໂອ້ ໄປ. ເຈົ້າ. ແລ້ວພຸ້ນແຫຼະຫຼານເອົາສົ່ງເງິນມາໃຫ້ພຸ້ນແຫຼະ ຈັ່ງຊິໄປຊື້ທອງກໍດີ. ຊື້ພໍໄດ້ໃຊ້ ກໍມີຢູ່ດອກ ຢູ່ໃນເຮືອນນີ້ກໍ 2 ບາດ ມີຢູ່ ຍັງຢູ່ 2 ບາດ. ໂດຍ ໃຊ້ຢູ່. ບໍ່ພໍ່ໃຫຍ່ ມື້ນີ້ບໍ່ມີໃຜມາຫາພໍ່ໃຫຍ່ບໍ່ມື້ນີ້? ບໍ່ມີໃຜໃດ. ແລ້ວ ໝໍໜອມແລະ ອັນ ມິມມາບໍ່? ໂທມາ ເອີ ໂທມາແລ້ວ ມາແມ້ ມາກິນອັນ ໂອ້ ຕຳຊົ່ວກັບສາວໝໍລຳນີ້ວ່າຊັ້ນນາ. ໂອ້ ໂອ້ຍ ໄປບໍ່ໄດ້ແລ້ວວ່າ ມັນຍາກ. ໂອ້ ໄປກໍ ມາຕັ້ງແຕ່ໃສ 11 ໂມງພຸ້ນເດ້ຂ້ອຍມາ. ໄປແຕ່ເຊົ້າບໍ່ພໍ່ໃຫຍ່? ໄປແຕ່ເຊົ້າພຸ້ນແລ້ວ. ໂອ້ ເພື່ອໄປເລາະ ເພາະວ່າໄປແລ້ວກໍ ເພື່ອເຂົາເປີດອັນນັ້ນນະ 9 ໂມງພຸ້ນໃດ໋. ອັນຈັ່ງໄດ້ເປີດອັນບ່ອນຮ້ານອັນຜາກນັ້ນ. ໂດຍ ເຂົ້າໄປແລ້ວກໍເອົາຜາກນຳເຂົາ ແລ້ວກໍໝໍນັ້ນກໍຜາກແລ້ວແມ່ນບໍ່? ສະເພາະມື້ນີ້ນັ້ນ ຜາກໄປໃຫ້ອັນເຂົານັ້ນ ແຕ່ວ່າໝໍນັ້ນວ່າຢາກໄດ້ອີກ ກໍຢາກໄດ້ກໍບໍ່ໄດ້ຍາກຫຍັງຢູ່ ຍັງສອງຫໍ່ ຂ້ອຍຍັງບໍ່ໄດ້ຫາມາອີກ. ຜູ້ອັນກິນນັ້ນ ມື້ນັ້ນຂ້ອຍຜາກໄປໃຫ້ນັ້ນ ຫາກະຕົ້ມຫວ່າງກີ້ນີ້. ອັນໝໍຢູ່ວຽງຈັນ ເປັນອຳມະພາດນັ້ນ. ເຮົາຕົ້ມຈັກໝໍ້ພໍ່ໃຫຍ່ ປະມານຫໍ່ໜຶ່ງອະ ຕົ້ມຈັກເທື່ອ? ຫໍ່ໜຶ່ງ ໝໍ້ໜຶ່ງໃດ໋. ຕົ້ມແລ້ວລະແມ່ນຖິ້ມແລ້ວບໍ່ພໍ່ໃຫຍ່? ບໍ່ແລ້ວ ກິນຈົນມັນຈືດພຸ້ນໃດ໋. ໂອ້ ບໍ່ແມ່ນວ່າຕົ້ມແລ້ວ ອັນກິນເທື່ອດຽວແລ້ວປະແລ້ວບໍ່ໄດ້ ກິນຈົນມັນຈືດ. ໂອ້ ຈົນມັນວ່າ ເຮົາມາຖອກໃສ່ອັນຈອກເນາະ ເຮົາມາເບິ່ງນີ້ ມັນໃສແບບວ່ານ້ຳທຳມະຊາດນີ້ນະ. ແຕ່ຢາ ຄັນມັນຍັງສີມັນຍັງເຫຼືອງຍັງຂຽວຢູ່ແຫຼະ ກິນຕໍ່ໄປອີກ. ໂອ້ ຈົນມັນຈືດ ຄັນເວົ້າແລ້ວນະ ໝໍເປັນອຳມະພາດນີ້ ຫົກຫໍ່ໝໍນັ້ນ. ໂອ້ ພາກຂຶ້ນໄປຫັ້ນ ມັນເບິດດອກສາມ. ບໍ່ພໍ່ໃຫຍ່ ບໍ່ໄດ້ຖາມ ເປັນຈັກປີລະ ເປັນອັນນະ ອັນອຳມະພາດນະ ທາດລົ້ມທາດຫຍັງພໍ່ໃຫຍ່ເວົ້ານະ. ໝໍໜຶ່ງຫາເປັນຫວ່າງເດືອນ 11 ໝໍທີສອງນັ້ນເປັນເດືອນ 3 ປີກາຍນີ້ ຢາກກາຍຂວບເລີຍເດ້. ໂອ້ ໝໍນັ້ນ ເດີພໍ່ໃຫຍ່ ຖ້າວ່າເປັນທາດລົ້ມປຸບ